ທີ່ແຫ່ຕົ້ນດອກໄມ້ເດີ ພໍ່ແມ່ພີ່ນ້ອງເດີ ແຫ່ຕົ້ນດອກໄມ້ບ້ານວຽງໄຊ ບຸນສົງການແຕ່ລະປີ ແຕ່ລະປີ ສາມມື້ກໍແຫ່ຕົ້ນດອກໄມ້ສາມມື້ ຄ່ຳໆ ແລ້ວກໍເພິ່ນກໍຊິພາດຽວໄປແຫ່ຕົ້ນດອກໄມ້ ພໍ່ແມ່ພີ່ນ້ອງ ແລ້ວກໍຊິແຫ່ເຂົ້າວັດພຸ້ນແຫຼະ ຕອນນີ້ກຳລັງຊິແຫ່ເຂົ້າວັດເດີ ພໍ່ແມ່ພີ່ນ້ອງເດີ. ນີ້ ສາຍທາງທີ່ເຮົາກຳລັງຊິແຫ່ເຂົ້າວັດ ເອົາຕົນຍາດໂຍມພາດຽວເອົາດອກໄມ້ດອກໄມ້ ແລະ ພາດຽວແຫ່ເຂົ້າວັດ ມື້ນີ້ນະ ເຕີບໜຶ່ງ ເຕີບໜຶ່ງ ໂອ້ຍ ຫົນທາງຈະເປັນຂີ້ຕົມ ພໍ່ແມ່ພີ່ນ້ອງເອີຍ ພຸ້ນ ເອີ້ນວ່າຄົນຫຼາຍ ປີນີ້ເປັນມື້ສຸດທ້າຍແລ້ວ ເພາະປົກກະຕິນະມື້ອື່ນເປັນມື້ສຸດທ້າຍນະ ອັນນີ້ວັນທີ 15 ແຕ່ວ່າເພິ່ນນະ ສົງພະທຳແລ້ວ ຖືວ່າແລ້ວມື້ນີ້ ສົງພະທຳແລ້ວລະບໍ່? ແລ້ວລະສົງພະທຳນະ ມາລະບໍ່? ມາແລ້ວ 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 ສົງພະທາດຊາຍກໍແລ້ວລະ ແລ້ວ ໂອ້ ປົກກະຕິນະມື້ຮືເນາະ ໂດຍ ມາເດີ ວັດວຽງໄຊເດີ. ເຮີ້ຍ ເຮີ້ຍ. ເພິ່ນນະກຳລັງມາແຕ່ສົງພະທຳ ແລ້ວກໍຕົກພະທາດຊາຍຢູ່ຊີ້ ພໍ່ແມ່ພີ່ນ້ອງ ກຳລັງຊິແຫ່ເຂົ້າວັດຕອນນີ້ ອັນນີ້ກໍເປົ່າສະໄນ ເປົ່າຫູເຫົາຄວາຍແລ້ວນີ້ ມືແຊງນີ້ນະ ຕົບແຊງນຳ ເຮີ້ຍ. ແຫ່ເຂົ້າວັດເດີ ພໍ່ແມ່ພີ່ນ້ອງ ກຳລັງແຫ່ເຂົ້າວັດ ກຳລັງຊິພາດຽວເຂົ້າວັດ ຂອງ ບົນ ຂອງກອງ ກອງຊຸມກອງຫາງ ພຸ້ນລະ ຜູ້ທາງຫຼັງພຸ້ນ ນີ້ນະ ແຫ່ຢູ່ເຂົ້າວັດແລ້ວນີ້ນະ ຄືແລ້ວ ປະຕູວັດແລ້ວນີ້. ແມ່ນທາງເຂົ້າວັດບ້ານວຽງຊາຍ ເມືອງອະສະພອນ ແຂວງສະຫວັນນະເຂດເດີ ພໍ່ແມ່ພີ່ນ້ອງເດີ ອອກຕົນຍາດໂຍມກໍພາດຽວມາລໍຖ້າ ກຳລັງຊິແຫ່ເຂົ້າວັດຕອນນີ້ນະ ເປັນມື້ທີສອງ ແຫ່ຕົ້ນດອກໄມ້ ຄ່ຳໆ ແລ້ວກະແຕ່ລະມື້ ແຕ່ລະມື້ 3-4 ໂມງແລງກໍພາດຽວແຫ່ຕົ້ນດອກໄມ້ ເອົາດອກໄມ້ນີ້ມາບູຊາພະ ພໍ່ແມ່ພີ່ນ້ອງ ບູຊາພະອ້ອມພຸ້ນແຫຼະ ອ້ອມຫໍແຈກສາມລົບສາມເທີ ແລ້ວກະບູຊາພະ ບູຊາໂປງ ບູຊາກອງເພນ ຕາມເພິ່ນພາເຮັດແຕ່ເກົ່າ ເພິ່ນກໍຊິເຮັດແບບນັ້ນ ມີພະ ເຮົາກໍບູຊາພະ. ອັນນີ້ຜູ້ສາວໄດ໋ນີ້ນະ ຜູ້ສາວຮອບສອງບໍ່? ຜູ້ສາວຮອບສອງເນາະ ກຳລັງຊິພາດຽວຖ້າແຫ່ຕົ້ນດອກໄມ້ ພໍ່ແມ່ພີ່ນ້ອງ ລໍຖ້າຢູ່ວັດພີ້ລະນີ້ ເພິ່ນລໍຖ້າມາໄວກວ່າໝູ່ອີກໄດ໋ພຸ້ນນະ ເຂົາຍັງບໍ່ທັນໄດ້ມາຮອດ ເພິ່ນມາຮອດກ່ອນແລ້ວ. ນີ້ເຕັມຢູ່ວັດພີ້ລະ. ດຽວນີ້ກໍມາໄດ້ເຄິ່ງໜຶ່ງແລ້ວ ພໍ່ແມ່ພີ່ນ້ອງ. ກະທາງຫຼັງພຸ້ນກໍຫຼາຍພຸ້ນ ທາງຫຼັງພຸ້ນແຫຼະ ພຸ້ນ ທາງນອກວັດພຸ້ນ ຍັງບໍ່ໄກໆໜຶ່ງ ຂະບວນກອງ ກະຖ້າເຮົາມາຈົນສຸດພຸ້ນແຫຼະ ເພິ່ນພາດຽວແຫ່. ແຕ່ວ່າຂ້ອຍນັ້ນມາບໍ່ທັນ ບໍ່ໄດ້ໄປແຫ່ຕົ້ນດອກໄມ້ນຳເພິ່ນ ກໍມາລັດເອົາຢູ່ທາງ ກໍບໍ່ໄດ້ມີດອກໄມ້ດອກໄມ້ ກໍເອົາແຕ່ຈິດແຕ່ເຈີນີ້ແຫຼະ ບູຊາທຳ. ເພິ່ນນະມີດອກໄມ້ດອກໄມ້ເບີໄມ້ນັ້ນແຫຼະ ເພິ່ນກໍເອົາມາບູຊາ ບູຊາພະ ຫຼັງຈາກເພິ່ນແຫ່ສາມເທີສາມຮອບ ແຫ່ສາລາໂຮງທຳ ຫຼືວ່າໂຫແຈກ ພາສາຜູ້ໄທວ່າໂຫແຈກ ຫ້ອຍແຫ່ອ້ອມໂຫແຈກສາມເທີ ແລ້ວກໍເອົາບູຊາ ເພິ່ນກໍຊິບູຊາພະ ບູຊາໂປງ ເພາະວ່າໂປງນີ້ເພິ່ນຊິປະຢູ່ຕາລາງໂຫແຈກ ພໍ່ແມ່ພີ່ນ້ອງ. ຫຼັງຈາກນັ້ນແລ້ວກໍບູຊາພະ ບູຊາກອງເພນ ພິລະຕ່າງໆ. ຫາກະມາແຕ່ເຊບໍ່ອັນນີ້ນະ? ແມ່ນ. ເປັນເອົາເລີໂມນບໍ່ຢູ່ເຊນະ? ມີເຮີເວົ້າເລີຍເນາະ. ໂອ້ ຍັງຕັ້ງຕີນເລີຍ. ອັນນີ້ນະ ກິນຂີ້ຕົມມາແຕ່ເຊບໍ່ນີ້ນະ? ແມ່ນ. ຜູ້ບ່າວເອົາລົງຂີ້ຕົມບໍ່? ໂອ້ຍ ຜູ້ບ່າວດຶງລົງຂີ້ຕົມເນາະນີ້ນະ. ໂອ້ຍ ມີເຮີເວົ້າເລີຍນີ້ນະ ຜູ້ ບຸນສົງການ ພໍ່ແມ່ພີ່ນ້ອງເອີຍ ມື້ອັນໄປສົງພະທຳ ຮອດເຊ ແລ້ວກະມາແຕ່ສົງພະທຳ ແລ້ວກະດຶງດຽວລົງເຊລົງນ້ຳແລ້ວນີ້ນະ. ຜົວກໍບໍ່ໄດ້ເຄັ່ງໜ້າ ບໍ່? ໂອ້ຍ ໂອ້ ພຸ້ນ ທາງຫຼັງພຸ້ນນະ ກຳລັງມາຢູ່ນະ. ສາວເພິ່ນກຳລັງລໍຖ້າແຫ່ຕົ້ນດອກໄມ້ ພໍ່ແມ່ພີ່ນ້ອງພຸ້ນ. ທາງຫຼັງພຸ້ນ ຊຸມເພິ່ນນະມາກ່ອນແລ້ວ ຄວາມດຸຊຸມເພິ່ນນະ ມາກ່ອນນີ້ໄດ໋ນະ. ດອກໄມ້ຜູ້ລະອັນ ຈັກໄປເອົາຢູ່ຊິເລີດອນີ້ນີ້ ຜູ້ຂ້ານີ້ຍັງມີໄດ້ຊ້ຳ. ຮະ? ໄປເອົາຢູ່ຊິເລີດອກໄມ້ນີ້ນະ ລັກເອົາ. ໂອ້ ມານຳດຽວໄດ໋ນະ ມາພ້ອມດຽວ ແຕ່ວ່າຂ້ອຍນະແລ່ນມາກ່ອນ ແລ່ນມາທາງໜ້າພີ້ລະ. ຊຸມເພິ່ນກໍລໍຖ້າຂອງກອງມານຳຫຼັງ. ຜູ້ສາວບ້ານເວັງໄດ໋ນີ້ນະ ເມືອງອາດສະພອນ ແຂວງສະຫວັນນະເຂດ. ບຸນສົງການມື້ທີ 2 ເອີ້ນວ່າເປັນມື້ແຫ່ຕົ້ນດອກໄມ້ ແຕ່ວ່າມື້ນີ້ນະ ເພິ່ນນະເຮັດທັງແຫ່ຕົ້ນດອກໄມ້ ແລ້ວກະສົງພະທຳໄປເລີຍ. ອັນນີ້ຂະບວນເພິ່ນໃຫ້ມາຮອດວັດແລ້ວ ພໍ່ແມ່ພີ່ນ້ອງ ທັງແມ່ບ້ານ ທັງອຳນາດການປົກຄອງ ປະຊາຊົນ. ດຽວໂມນດຽວຊືນ ກຳລັງແຫ່ຕົ້ນດອກໄມ້ເຮົາບ້ານ ເຮົາວັດຕອນນີ້ ແຫ່ມາແຕ່ບ້ານພຸ້ນລະ. ໂອ້ ປະຕູໂຂງເພິ່ນກໍງາມ ງາມ ເພິ່ນສ້າງແລ້ວປີກາຍປີຊືນນີ້ ເປັນປະຕູໂຂງໃໝ່ອີກໄດ໋. ໂອ້ ເບິ່ງທາງຫຼັງຍັງບໍ່ທັນໄດ້ເບິດເລີຍນະ. ຜູ້ສາວບໍ່ຄຳເດ້ ພໍ່ແມ່ພີ່ນ້ອງນີ້ນະ ຜູ້ສາວເຊໂປນໄດ໋ນີ້ນະ. ເພິ່ນກໍມາຄືດຽວ ຄົນບ້ານເວັງນີ້ແຫຼະ ບ້ານເກີດເມືອງນອນເພິ່ນ ໄປເຮັດວຽກຢູ່ບໍ່ຄຳໄດ໋ນີ້ ສາວບໍ່ຄຳ. ພໍ່ເພິ່ນກໍເປັນຜູ້ນຳໜ້າພາທາງ ແລະເພິ່ນກໍໄປຄືດຽວໄດ໋. ຍາພໍ່ເຈົ້າອາວາດວັດນີ້ແຫຼະ ແລ້ວກໍສິລະວັດ ແລ້ວກໍອັນນີ້ເຈົ້າຈຳ. ນີ້ເພິ່ນກໍໄດ້ແຫ່ອ້ອມແລ້ວ ບັດນີ້ຮອດສາລາແລ້ວ ຮອດວັດຮອດວາແລ້ວ. ທຸກຄົນນະ ບັກຫຼາຍໆ ພໍ່ແມ່ພີ່ນ້ອງຄົນນະ ຄົນມາຄົນເລີຍພຸ້ນ. ພວກທາງຫຼັງພຸ້ນກໍຍັງມີໝົດຢູ່ ພວກແຫ່ເຮົາມາຢູ່. ສາວລົມໄດ໋ນີ້ນະ ນ້ອງສາວລົມພຸ້ນ. ໂອ້ຍ ພຸ້ນ ມີດອກໄມ້ເພີມັນ ຢ່າໄປແຫ່ເອົາຢູ່ປ່າຢູ່ດົງພຸ້ນເດ້ ດອກໄມ້ກໍໄປຫາປິດເອົາຢູ່ຕົ້ນຢູ່ປ່າຢູ່ໂຄກພຸ້ນແຫຼະ. ບໍ່ເລີມີກໍພາດຽວໄປເອົາແຕ່ລະມື້ນະ ເອົາມາແລ້ວກໍພາດຽວຕີກອງແຫ່ເຮົາວັດອີກ. ອີເບະເພິ່ນກະ ດອກໄມ້ເພິ່ນກະ ດອກໄມ້ເພີມັນແຫຼະ ຈັບຢູ່ມືເພີມັນ ແຕ່ຜູ້ຂ້ານີ້ມີມີຊ້ຳມື້ນີ້ນະ ກໍຂໍຍົກເສື້ອເກົ້າເທົ້າເສື້ອໂຫເອົາ. ຜູ້ຂ້າມີມີເອົາມີທັນ. ໂອ້ ຫຼານນາງແປ້ງນີ້ເຫັນບໍ່? ແປ້ງນີ້ຫຼານສາວໄດ໋ນີ້ນະ ຫຼານສາວ ເພິ່ນກໍໄດ້ໄປແຫ່ຕົ້ນດອກໄມ້ ແຕ່ພວກຂ້ອຍນະມີແຕ່ໄປຊ້ຳມື້ນີ້ນະ ໄປມີທັນ. ຖ້າໄດ້ໄປແລ້ວຊຸມເພິ່ນນະ. ໂອ້ຍ ເປັນຕາໂມນອີ່ຫຼີເນາະພຸ້ນ. ໂອ້ຍ ພຸ້ນ. ພຸ້ນ ຊຸມເພິ່ນນະ ເບິ່ງນະ ໂມນມີໃຫ້ເວົ້າເລີຍພຸ້ນ. ນີ້ກຳລັງແຫ່ເຮົາວັດ. ອັນນີ້ເປັນຮອບທຳອິດ ພໍ່ແມ່ພີ່ນ້ອງ ຮອບທຳອິດ ຮອບທີໜຶ່ງ. ທັງຜູ້ບ່າວຜູ້ສາວ ຫຼາຍຜູ້ຫຼາຍຄົນ ລູກຫຼານເຫຼັນ. ຜູ້ບ່າວນ້ອຍໆນີ້ກໍມານະ ບ່າວສີສະຫວັນ ພໍ່ແມ່ພີ່ນ້ອງ. ນາງສຸກ ລັດເອົາຢູ່ທາງບໍ່ນີ້ນະ? ມີແມ່ນໄປເອົາຢູ່ພູ ມີແມ່ນໄປເອົາຢູ່ກົກມັນບໍ່? ມາລັດຢູ່ທາງເນາະ. ເຮົາກໍລັດຄືດຽວພຸ້ນ. ກຳລັງແຫ່ເຮົາວັດຕອນນີ້ ພໍ່ແມ່ພີ່ນ້ອງ ໄດ້ຮອບທີໜຶ່ງ ຮອບທຳອິດ. ພວກຂະບວນກອງຕຸ້ມກໍຢູ່ທາງຫຼັງ. ຕອນນີ້ຂະບວນກອງຕຸ້ມກອງຫາງເພິ່ນກຳລັງແຫ່ເຮົາວັດ. ນີ້ແມ່ນພາບບັນຍາກາດທີ່ເພິ່ນກຳລັງແຫ່ຕົ້ນດອກໄມ້ເດີ ພໍ່ແມ່ພີ່ນ້ອງ ຂອງຊາວບ້ານວຽງໄຊ ເມືອງອາດສະພອນ ແຂວງສະຫວັນນະເຂດ ເປັນເຜົ່າຜູ້ໄທ ສປປ ລາວເຮົານີ້ລະ. ຜູ້ເລີໄດ້ເຫັນໄດ້ຊົມຄລິບນີ້ແລ້ວກະຢາກມາເບິ່ງມາທ່ຽວກະມາໄດ້ເດີ ພໍ່ແມ່ພີ່ນ້ອງເດີ FC ຜູ້ຂ້າບ່າວຢູ່ ຊ່ອງກະວີທ່ອງທ່ຽວ. ແຕ່ລະປີ ແຕ່ລະປີນະ ຄັນຖ້າເປັນສົງການແລ້ວເພິ່ນກະຊິແບບນີ້ແຫຼະ 3 ມື້ພຸ້ນແຫຼະ 3 ໂມງ 4 ໂມງແລງກະຊິແບບນີ້ແຫຼະ. ສົງການມື້ທີ 1 3 ໂມງ 4 ໂມງແລງ ເພິ່ນກະຊິໄດ້ພາດຽວແຫ່ຕົ້ນດອກໄມ້ຈົນຈົບພຸ້ນແຫຼະ ຈົນຮອດມື້ສົງພະທຳ. ອັນນີ້ ຈີນນະ ພໍ່ແມ່ພີ່ນ້ອງນີ້ນະ ເຊື້ອສາຍຈີນນະນີ້ນະ ນີ້ ນາງກໍມາເຮົາຄືດຽວນີ້ ເຊື້ອສາຍຈີນ. ແມ່ນະເປັນຈີນ ແມ່ນະເປັນລາວ ພໍ່ນະເປັນຈີນ ແມ່ນະເປັນຜູ້ໄທ. ເບິ່ງນາງຕຸ້ຍລຸຍຢູ່ເປັນຕາແພງ ໜ້າຮັກກະດັກກະດໍ ພໍ່ແມ່ພີ່ນ້ອງ. ນີ້ເປັນສິລະວັດໄດ໋ ພໍ່ແມ່ພີ່ນ້ອງນີ້ນະ ເພິ່ນກໍຖືຕົ້ນແຫ່ຕັ້ງແຕ່ວັດພີ້ລະ ໄປແຫ່ຕົ້ນດອກໄມ້ ແລ້ວກໍກັບມາອີກ ແຫ່ແຜ່ເອົາຕາມບ້ານຕາມເມືອງເນາະ. ແລ້ວກໍແຫ່ເຂົ້າວັດບາດນີ້ ແລ້ວກໍໄດ້ແຫ່ສາມລົບ ແລ້ວເພິ່ນກໍຊິໄດ້ເຂັນຢູ່ສາລາບໍ? ແຫ່ແລ້ວ ລາວເຮັດແນວເລີຕົ້ນນີ້ນະ ເອົາໄປເຂັນເຮີຍາພໍບໍ? ເຂັນເຮີຍາພໍເພິ່ນຢູ່ເທິງຫໍແຈກພີ້ລະເນາະ. ຕອນນີ້ຫາກໍໄດ້ຮອບໜຶ່ງ. ພຸ້ນນັ້ນ ພິລຶກວ່າໂມນ ພໍ່ແມ່ພີ່ນ້ອງ ເມຍວ່າເອົາເລີຍພຸ້ນ. ຜູ້ຍະລຸນ້ອຍກໍຍັງມາ ພໍ່ແມ່ພີ່ນ້ອງເອີຍ ພຸ້ນນະ ລຸແຂນແອວຢູ່ກໍຍັງມານະ ຄວາມວ່າໂມນນະ ເບິ່ງເອົານະຮະ. ທີ່ຈິງນະຫຼານເດີ ພໍ່ແມ່ພີ່ນ້ອງເດີ ຫຼານຂອງນ້ອງເຈນນີ້ ເພິ່ນຍັງບໍ່ທັນໄດ້ມີຜົວດອກ ແຕ່ເພິ່ນເອົາຫຼານມາ. ເບິ່ງ ແຕ່ເຮົາວັດນະ ສ່ວນຫຼາຍນີ້ເພິ່ນຊິນິຍົມຖອດເກີບເຮົາວັດດອກ ຕາມພໍ່ແມ່ປູ່ຍ່າຕາຍາຍເພິ່ນນັ້ນ ແຕ່ເກົ່າແຕ່ກີ້ນັ້ນ ເພິ່ນນັບຖືວັດ ແຕ່ຄູ່ມື້ນີ້ກໍຫຼາຍຄົນແຫຼະຖືເກີບ ແຕ່ສ່ວນຫຼາຍແຕ່ເກົ່ານະ ຄັນເຮົາວັດລະເພິ່ນລະຊິຖອດເກີບໄດ໋ ຄົນ. ຈີນກໍມານີ້ນະ ພໍ່ແມ່ພີ່ນ້ອງ ສະບາຍດີ ສະບາຍດີ ຈີນນະ ເວົ້າແນວໃດ ສະບາຍດີນະ ນີຮາວບໍ່? ນີຮາວ ນີ້ ນີຮາວ ນີຮາວ ລາວນິວເຢຍ ສະບາຍດີປີໃໝ່. ຍິງ ພໍ່ແມ່ພີ່ນ້ອງຕີກອງນີ້ກໍພຸ້ນ ປາດພຸ້ນ ຄວາມເພິ່ນມັກໂມນນະ ບຽວເວົ້າເລີຍພຸ້ນນະ ປົກກະຕິນະຜູ້ຊາຍ ແຕ່ເພິ່ນນະຜູ້ຍິງເພິ່ນຕີ ຟັງແລ້ວແມ່ນ. ປ້າບຸນຄຳລຸຮັກໄດ໋ນີ້ນະ ເປັນລຸຮັກລຸເກນເຮີພະໄດ໋ນີ້ນະ ພະເຈົ້າ ເກນເຮີພະ ເກນເຮີວັດ ເປັນລຸຮັກຂອງພະ ເລງຍະ ແລະ ເປັນເກນເຮີ ເປັນລຸຮັກຂອງພະເດ້ ບ່າວບຸນຄຳຊື່ເພິ່ນກະ. ກໍມາໄດ້ພໍ່ແມ່ພີ່ນ້ອງພຸ້ນນະ ຄົນບ້ານເວງຄືດຽວ. ນີ້ຕັ້ງຊ່ອງໃໝ່ ຊ່ອງເບົາໂຍດເພິ່ນ ຝາກຕິດຕາມເດີທຸກຄົນ FC ທຸກຄົນ. ແຕ່ວ່າມື້ນີ້ມີແຕ່ຖ່າຍບໍ່? ມີແຕ່ຖ່າຍ ເມົາຄ້າງແລ້ວນີ້ເນາະ. ເພິ່ນກໍໄດ້ມາແຫ່ນຳເດ ພໍ່ແມ່ພີ່ນ້ອງພຸ້ນ. ໄປແຕ່ພຸ້ນບໍ່? ໄປສົງພະທຳບໍ່? ບໍ່ ບໍ່ໄດ້ໄປ ມີແຕ່ໄປລັດເອົາເນາະ. ໂອ້ຍ ຂ້ອຍກໍລັດເອົາຄືດຽວ ມາລັດເອົາທາງດ່າງພີ້ແຫຼະ. ເດ ເພິ່ນກໍໄດ້ບູຊາກອງ ບູຊາໂປງ ພໍ່ແມ່ພີ່ນ້ອງ ໂປງ ຕຳໂປງກິນເຂົ້າຕອນເຊົ້າຫັ້ນແຫຼະ ສັນເຂົ້າ ເວົ້າພາສາຍາຄູກະ ກໍໄດ້ບູຊາໂປງ. ໂປງນີ້ໄດ້ 100 ປາຍປີແລ້ວໄດ໋ ພໍ່ແມ່ພີ່ນ້ອງ ຫໍແຈກນີ້ກໍ 100 ປາຍ 200 ລະ ເປັນຫໍແຈກເກົ່າແກ່ໄດ໋ນີ້ນະ ຜູ້ເຮັດເສົາກົມ ຈີມເອົາອັນນັ້ນມັນກະ. ເອີ້ນວ່າ ພີ່ເລີກໍ ເຮົາຕ້ອງເຈາະເອົານະ ພໍ່ແມ່ພີ່ນ້ອງ. ເຈາະ ບໍ່ໄດ້ເຮັດຄືຄູ່ມື້ນີ້ ເພິ່ນເຈາະເປັນຜ່າກາງເຄິ່ງເລີຍ ເຮັດຄາງເຮັດຄືມັນກະ ນີ້ໂປ່ງ ໂປ່ງນີ້ກະຕັ້ງແຕ່ຫໍແຈກພຸ້ນລະ ອາຍຸກະ 100 ປາຍປີ 200 ຖ້າອັນນັ້ນໄດ້ ຜູ້ຂ້າກະເຄີຍໄປເກັບສະຖິຕິຢູ່ວ່າມັນເກືອບ 200 ປາຍປີພຸ້ນແຫຼະ. ໄປຖາມຜູ້ເຖົ້າຜູ້ແກ່ເພິ່ນກະບໍ່ຮູ້ວ່າຈັກເທົ່າໃດປີ ແຕ່ວ່າເພິ່ນວ່າ 100 ປາຍ ແຕ່ຜູ້ຂ້າໄດ້ໄປລອງຄິດໄລ່ບວກລົບເທື່ອລະກະປະມານ 200 ລະ. ໂອ້ ແຈກຫຼັງນີ້ ສ້າງໃນຍຸກອັນຍາທ່ານກິນນາລີ ພໍ່ແມ່ພີ່ນ້ອງເດ້. ເອົາ ແຫ່ແລ້ວ ແລ້ວກະເຮັດແນວເລີ ບັດນີ້ນະ ມາບູຊາໂປ່ງບໍ? ຮະ? ບູຊາໂປ່ງເນາະ ບູຊາແລ້ວຄຶດແນວເລີ ບໍ່ໄດ້ພາວະນາພີ່ເລີແນວເລີບໍ? ບໍ່ໄດ້ອະທິຖານພີ່ເລີແນວເລີບໍ? ບູຊາເລີຍບໍ? ອະທິຖານແນວເລີ? ເຮີຢູ່ດີມີແຮງເນາະ ເຮີຢູ່ດີມີແຮງ ລ່ຳລວຍເນາະ. ອະທິຖານ ບູຊາໂປ່ງ ແລ້ວກະບູຊາເພິ່ນແດ່ບັດນີ້ ບູຊາພີ່ເລີແດ່ ບູຊາພະບໍ? ພະທາງພຸ້ນເນາະ. ນະ ກົກມະໝີເພິ່ນກະບູຊາ ພໍ່ແມ່ພີ່ນ້ອງພຸ້ນນະ. ຈັກເພິ່ນບູຊານະ ຫາ ບູຊາໂປ່ງແລ້ວກະບູຊາພະເດີ ພໍ່ແມ່ພີ່ນ້ອງ. ນີ້ພະຢູ່ຊິເລີກະເພິ່ນກະຊິໄປບູຊາຢູ່ຫັ້ນ ນີ້ ບູຊາຕໍ່ໜ້າພະຫັ້ນແຫຼະ ຍົກເສື້ອເກົ້າເທົ້າເສື້ອໂຫ ແລ້ວກະບູຊາ. ແຕ່ສະໄໝພໍ່ສະໄໝແມ່ນີ້ເພິ່ນຊິຖອດເກີບ ຄູ່ມື້ນີ້ລະໄວລຸ້ນແດ່ ແລ້ວກະຫຼາຍຄູ່ຫຼາຍຄົນມັນກະມີໄດ້ຖອດເກີບ. ແຕ່ເກົ່າຊິເພິ່ນຖອດເກີບໝົດໃດ ເຮົາວັດນີ້ແມ່ນໄດ້ຖອດເກີບແຕ່ເກົ່ານະ. ເພິ່ນກະໄດ້ຫາມາບູຊາພະ ຫຼັງຈາກນັ້ນກະໄປສິມ ຫຼືວ່າໂບດຫັ້ນແຫຼະ. ໄປສິມ ສິມແລ້ວກະເບິດ. ມັນມີຫຼາຍບ່ອນຢູ່ກອງເພນ ແຕ່ເກົ່ານະກອງເພນນະຢູ່ຕາລາງກຸຕິໂຕນັ້ນ ພໍ່ແມ່ພີ່ນ້ອງ. ແຕ່ດຽວນີ້ນະເພິ່ນຍ້າຍມາຢູ່ນີ້ນະ ທາງຂ້າງນີ້ ຍ້າຍມາເປັນຫໍກອງບັດນີ້ ກອງເພນ. ນີ້ແມ່ບ້ານເດ້ນີ້ນະ ອັນນີ້ແມ່ບ້ານເດ້ນີ້ນະ. ແມ່ບ້ານອຳມາລາ ເພິ່ນກະເປັນແມ່ບ້ານ ນຳພາລູກບ້ານມາເຮັດບຸນເຮັດກຸສົນ ມາບູຊາພະ ມາແຫ່ຕົ້ນດອກໄມ້ ບູຊາຫໍກອງ ຫໍກອງເພນນະ ກອງເພນກະພໍ່ແມ່ພີ່ນ້ອງ ເປັນສັດທາຂອງເອື້ອຍແດງໄດ໋ນີ້ນະ. ເພິ່ນໄດ້ສ້າງບັກງາມໆໜຶ່ງ ເປັນກ້ອນເຊົາ ເພິ່ນມາບູຊາ. ນີ້ຫີນກອງ ເອົາຫີນກອງມາເຮັດເປັນທາດນັ້ນແຫຼະ ພໍ່ແມ່ພີ່ນ້ອງ ເຮັດເປັນທາດເປັນຈອມຂຶ້ນ ແລ້ວກະບູຊາ ຄິດວ່າເປັນກະດູກ ຄິດວ່າເປັນພະທາດ. ຄັນວ່າພະທາດແລ້ວເພິ່ນກະຊິນຶກເຖິງພະທາດຂອງຜູ້ສັກສິດຫັ້ນລະ. ສິມ ພໍ່ແມ່ພີ່ນ້ອງ ສຸດທ້າຍເພິ່ນກະໄດ້ມາບູຊາພະຢູ່ໃນສິມ ແຕ່ເພິ່ນບໍ່ໄດ້ຂຶ້ນໄປໄດ໋ ເພິ່ນບູຊາຢູ່ທາງລຸ່ມພີ້ ທາງຕີນສິມພີ້ ເພິ່ນບໍ່ກ້າຂຶ້ນ ເພິ່ນກະບູຊາທາງລຸ່ມພີ້ ແລ້ວກະອອກໄປ. ບາດນີ້ກະແລ້ວບໍ່ອີເບະ? ບາດນີ້ຂຶ້ນບໍ່? ບາດນີ້ຂຶ້ນບ້ານເດ້ເນາະ. ແລ້ວເນາະ. ອ້າວ ຢູ່ດີມີແຮງເດີ ປີໃໝ່ຟ້າໃໝ່ແລ້ວ ຂໍໃຫ້ອີເບະສຸຂະພາບເຂັ້ມແຂງແຂງແຮງ ອາຍຸໝັ້ນຂວັນຍືນ. ສາທຸ ລ່ຳລວຍ ລ່ຳລວຍ ສາທຸ ສົມພອນປະອີເບະເດີ. ສາທຸ ສາທຸ ຢູ່ດີມີແຮງ. ພີ່ໂລ ພີ່ນ້ອງ ຈົນໄຟໄໝ້ພຸ້ນນະ ອາຍໂທດຢູ່ພຸ້ນ. ປິດແລ້ວ ປິດແລ້ວ. ໂຫ ຖືວ່າເປີດນຳແຕ່ເຊົ້ານີ້ບໍ່? ບໍ່ ເຂົາກໍເປີດ ພຸ້ນນະ ນ້ຳແຫ້ງແລ້ວກໍເປີດໃໝ່ອີກ. ອາຍໂທດໆເລີຍເນາະ ວ່າຈົນຄວັນ. ສົງການປີນີ້ໄດ້ເປັນໄດໄໝ້. ຕອນນີ້ຂ້ອຍໄດ້ມາຕໍ່ທີ່ບ້ານຈອມຫາດ ເມືອງອາດສະພອນ ແຂວງສະຫວັນນະເຂດ ເປັນເຜົ່າຜູ້ໄທຄືດຽວ ບ້ານກໍຄືດຽວ ພໍ່ແມ່ພີ່ນ້ອງ. ມາທຳມື້ສຸດທ້າຍເນາະ. ໂດຍ ໂດຍ. ມື້ນີ້ເປັນມື້ທີສາມຂອງສົງການ ແຕ່ວ່າຍັງບໍ່ສຸດທ້າຍຢູ່ ຕ້ອງມີມື້ອື່ນເນາະ ມື້ອື່ນເປັນມື້ສຸດທ້າຍ ໄປສົ່ງພະທຳ. ໂອ້ ບ້ານມັນຜູ້ຍິງເພິ່ນຕີກອງໄປພີ່ນ້ອງ. ໂມ່ນເມຍເຮົາເລີຍ ສົງການປີນີ້. ນີ້ກຳລັງແຫ່ອ້ອມຫໍແຈກ ອ້ອມສາລາພຸ້ນພີ່ນ້ອງ ແຫ່ມາແຕ່ປ່າພຸ້ນແຫຼະ ແຫ່ຕົ້ນດອກໄມ້ ແຕ່ວ່າຂ້ອຍນີ້ມາລັດເອົາຢູ່ໃນວັດນີ້. ຜູ້ສາວບ້ານນາເລົ່າ ມາຮອດບ້ານຈອມຫາດພີ້. ມາແຕ່ເຫິງບໍ່? ມາມື້ທີ 13. ແມ່ນເບິດເລີຍ. ນີ້ເພິ່ນແຫ່ຕົ້ນດອກໄມ້ມາແລ້ວ ພີ່ນ້ອງ ກຳລັງເຂົ້າວັດ.